ສະບາຍດີໝົດທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາຣີວິວສະຖານີຂົນສົ່ງຜູ້ໂດຍສານແຂວງອັດຕະປືເນາະ. ເນື່ອງຈາກໄດ້ປິດການຂົນສົ່ງຜູ້ໂດຍສານຕັ້ງແຕ່ວັນຕົ້ນເດືອນ 4 ແຕ່ຕອນນີ້ເຂົາເປີດເນາະ ເລີ່ມເປີດວັນທີ 18 ພຶດສະພາ ເນື່ອງຈາກການແຜ່ລະບາດຂອງພະຍາດໂຄວິດ-19 ເນາະ. ມື້ນີ້ກົງກັບຕອນເຊົ້າວັນທີ 24 ວັນອາທິດເນາະ, ຂ້າພະເຈົ້າມີໂອກາດຖ່າຍວິດີໂອມາໃຫ້ທ່ານຜູ້ຊົມເບິ່ງ ເພາະວ່າຂ້າພະເຈົ້າຈະໄປຊື້ປີ້ລົດເມືອວຽງເນາະ. ອັດຕະປືກະມີຫຼາຍຖ້ຽວເນາະ, ສຳລັບອັດຕະປືວຽງຈັນ ມັນຈະມີຕອນເຊົ້າ ແລ້ວກະຕອນ 11 ໂມງເຄິ່ງກະມີເນາະ, ແລ້ວກະ 3 ໂມງເຄິ່ງ ແລ້ວກະ 4 ໂມງ. ແຕ່ຂ້າພະເຈົ້າຈະໄປຖ້ຽວສຸດທ້າຍເນາະ ຕອນ 4 ໂມງແລງ ກະເລີຍໄປຊື້ຈອງໄວ້ເນາະ. ຕອນນີ້ຖ້ຽວ 8 ໂມງເນາະ, ລົດອັດຕະປືວຽງຈັນກະຈັກໜ່ອຍກຳລັງຈະອອກ. ຂ້າພະເຈົ້າກຳລັງຊື້ປີ້ລົດ. ສຳລັບລາຄາລົດ VIP ເນາະ ປະມານ 220,000 ກີບ, ແຕ່ວ່າຖ້ຽວ 11 ໂມງຈະເປັນລົດຊັ້ນເຄິ່ງ ກະປະມານ 170,000 ກີບ. ແຕ່ຂ້າພະເຈົ້າຈະຂຶ້ນຖ້ຽວສຸດທ້າຍເນາະ ຕອນ 4 ໂມງ. ອັດຕະປືກະມີຫຼາຍຖ້ຽວຄືກັນເນາະ, ມັນຈະມີອັດຕະປືປາກເຊເນາະ, ອັດຕະປືສະຫວັນນະເຂດ ແລ້ວກະອັດຕະປືນະຄອນຫຼວງວຽງຈັນເນາະ. ຕອນນີ້ຂ້າພະເຈົ້າຊື້ແລ້ວແລ້ວ.